ະໜັບສະໜູນໂດຍ ໂຮງງານຜະລິດປຸງແຕ່ງນ້ຳປາແດກປາໂຕ້ ສ່ວນບຸກຄົນ. ປາແດກດີ ປາແດກແຊບ ປາແດກກາ ນົວໆ. ສະບາຍດີທ່ານຜູ້ຊົມ, ເຈົ້າ ຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ສຳລັບງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2022. ຖືວ່າເພິ່ນເອງກໍໄດ້ມີການຈັດຄົບງັນຢ່າງຍິ່ງໃຫຍ່ອະລັງການ, ມີຫ້າງຮ້ານທີ່ເຂົ້າໄປວາງຈຳໜ່າຍຫຼາຍກວ່າພັນກວ່າຮ້ານ ແລະ ນອກຈາກນັ້ນກໍໄດ້ເຮັດຕາມຮີດຄອງປະເພນີຄົບທຸກຢ່າງເລີຍ. ຫຼັງຈາກທີ່ຫາກວ່າໃນຊ່ວງໜຶ່ງ ໄລຍະໜຶ່ງ ໂຄວິດ-19 ມັນລະບາດ ທ່ານຜູ້ຊົມເອີຍ, ບຸນງານຫຍັງຕ່າງໆເຮັດຢູ່ ແຕ່ວ່າໃນຂອບເຂດ, ແຕ່ວ່າມາປີນີ້ເພິ່ນຈັດຍິ່ງໃຫຍ່ອະລັງການ, ໂດຍສະເພາະແມ່ນມື້ສຸດທ້າຍ ທ່ານຜູ້ຊົມ, ເປັນມື້ທີ່ເພິ່ນໄດ້ມີການຕັກບາດຢາດນ້ຳນີ້ ຢູ່ທີ່ເດີ່ນພະທາດຫຼວງ ກໍມີຊາວພຸດທີ່ວ່າເຂົ້າໄປຮ່ວມເຮັດບຸນເປັນຈຳນວນຫຼວງຫຼາຍ. ຕົກຄ່ຳແລງມາ ກະມີການຄົບງັນ ຈູດພຸ ຈູດບັ້ງໄຟຢ່າງຍິ່ງໃຫຍ່ອະລັງການ ແລະກະສວຍງາມ. ຖືວ່າເພິ່ນເຮັດໄດ້ດີຫຼາຍໃນປີນີ້. ແອດມິນເອງກໍຮູ້ສຶກແບບວ່າພາກພູມໃຈທີ່ເຫັນພະທາດຫຼວງວຽງຈັນສະຫງ່າງາມ ບໍ່ເຄີຍຕົກຍຸກ, ແມ້ວ່າຈະເປັນຍຸກໃດ ເພິ່ນກໍຍັງຄົງງົດງາມ ຮຸ່ງເຮືອງເຫຼືອງເຫຼື້ອມໄປຕະຫຼອດການນັ້ນເອງທ່ານຜູ້ຊົມ. ເອົາລະ ມື້ນີ້ແອດມິນເອງກໍມີຂ່າວໆ ຢາກໃຫ້ທ່ານຜູ້ຊົມໄດ້ຮັບຮູ້ ເພາະວ່າແນ່ນອນຂ່າວໆນີ້ອາດຈະເປັນເລື່ອງຄວາມຈົບຄວາມງາມນີ້ແຫຼະທ່ານຜູ້ຊົມ, ແຕ່ວ່າແອດມິນກໍໃຫ້ຄວາມສົນໃຈ. ຍ້ອນຫຍັງ? ຍ້ອນສາເຫດນັ້ນກໍຄື ຊົນເຜົ່າມົ້ງ ນາງສາວງາມ Miss Universe ຊົນເຜົ່າມົ້ງຜູ້ນີ້ ຖືວ່າສ້າງປະຫວັດສາດ ຄວ້າຕຳແໜ່ງທີໜຶ່ງ ກໍຄືຄວ້າຕຳແໜ່ງ Miss Universe ລາວ ໃຫ້ກັບຊົນເຜົ່າມົ້ງ ເປັນປະຫວັດສາດຄັ້ງທຳອິດ. ເຈົ້າ ແນ່ນອນ ລໍຊ້າບໍ່ໄດ້, ເຮົາມາຮູ້ຈັກປະຫວັດຂອງ Miss Universe ລາວຄົນນີ້ນຳກັນເລີຍທ່ານຜູ້ຊົມ. ເຈົ້າ Miss Universe ລາວ ໝາຍເລກ MOL 07 ຊື່ນາງ ປາເຢງ ຊາລໍ ຖືວ່າເປັນຄົນຊົນເຜົ່າມົ້ງເນາະທ່ານຜູ້ຊົມ. ອາຍຸຂອງນາງແມ່ນ 21 ປີທ່ານຜູ້ຊົມ ແລ້ວກະເກີດຢູ່ທີ່ແຂວງຊຽງຂວາງ. ນາງເອງກະໄດ້ມີສັດສ່ວນຄວາມສູງຢູ່ທີ່ 1 ແມັດ 65 ຊັງຕີແມັດ ແລ້ວກະນ້ຳໜັກນີ້ແມ່ນ 54 ກິໂລກຣາມ, ສັດສ່ວນນີ້ແມ່ນ 34 26 ແລ້ວກໍ 37 ພໍດີ ພໍໄດ້ງາມແມ່ນບໍ່ທ່ານຜູ້ຊົມ? ເຈົ້າ ອາຊີບທີ່ນາງໄດ້ເປັນໃນໄລຍະນັ້ນກໍແມ່ນເປັນຄູອາສາສະໝັກ ຫຼືວ່າຄູສອນພາສາອັງກິດແບບອອນລາຍ ແລະ ນອກຈາກນັ້ນນາງເອງກໍໄດ້ມີການປະກວດ ແລະ ເຂົ້າຮ່ວມການປະກວດ Miss ມົ້ງ ຢູ່ທີ່ນະຄອນຫຼວງວຽງຈັນ ຖືວ່າກໍໄດ້ຄວ້າລາງວັນອັນດັບທີໜຶ່ງໃນການເຂົ້າປະກວດໃນຕຳແໜ່ງທີໜຶ່ງເນາະ ທີ່ວ່າປະກວດໃນປີ 2019 ທີ່ຜ່ານມານັ້ນເອງ. ຖືວ່າປະຫວັດຂອງນ້ອງ ປາເຢງ ຊາລໍ ຄົນນີ້ບໍ່ທຳມະດາທ່ານຜູ້ຊົມ. ເຈົ້າ ສຳລັບຄວາມງາມຂອງຄົນກໍເປັນຈຸດທີ່ດີຫຼາຍທ່ານຜູ້ຊົມ, ແຕ່ວ່າເພື່ອວ່າເຈົ້າຢາກຊິງເອົາລາງວັນທີໜຶ່ງຊະນະເລີດມາໄດ້ນັ້ນ, ຄວາມງາມຖືວ່າເປັນສ່ວນທີ່ປະກອບອີກຮູບແບບທີ່ວ່າຈຳເປັນ, ແຕ່ສິ່ງທີ່ວ່າຈຳເປັນໄປກວ່ານັ້ນ ນັ້ນກໍຄືຄວາມຮູ້ຄວາມສາມາດ ເຈົ້າກໍຕ້ອງມີເຊັ່ນດຽວກັນ. ເຈົ້າ ສຳລັບຂ່າວໆລ່າສຸດນີ້ ນາງ ປາເຢງ ຊາລໍ ຖືວ່ານາງເອງກໍໄດ້ໄປຢ້ຽມຢາມບ້ານເກີດເມືອງນອນຢູ່ທີ່ແຂວງຊຽງຂວາງ. ແນ່ນອນເຮົາກໍໄດ້ເຫັນຮູບພາບປະທັບໃຈ ເຊັ່ນວ່າ ຫຼັງຈາກທີ່ວ່າອອກຈາກສະໜາມບິນຢູ່ທີ່ແຂວງຊຽງຂວາງແລ້ວ ກະມີຜູ້ຄົນມາຕ້ອນຮັບເປັນຈຳນວນຫຼວງຫຼາຍທ່ານຜູ້ຊົມ. ໜຶ່ງໃນນັ້ນທີ່ວ່າເຮັດໃຫ້ເຮົາມີຄວາມຮູ້ສຶກປີຕິຍິນດີ ແລະກະພາກພູມໃຈໄປນຳນ້ອງ ນັ້ນກໍຄືການທີ່ໄດ້ໄປກາບໄຫວ້ນົບພໍ່ແມ່ຜູ້ໃຫ້ກຳເນີດ. ເຮົາກໍເຫັນໄດ້ເຖິງຄວາມທີ່ວ່າມີລັກສະນະແບບວ່າ ເຖິງວ່າຈະໄປໄດ້ໄກສ່ຳໃດ ແຕ່ວ່າຄົນທີ່ຢູ່ເບື້ອງຫຼັງ ນັ້ນຄືຜູ້ທີ່ໃຫ້ເຮົາໄດ້ມີໂອກາດໄດ້ມາຢືນຢູ່ຈຸດນີ້. ສະນັ້ນ ສິ່ງທີ່ເຮົາປະສົບຜົນສຳເລັດໃນມື້ນີ້ ແນ່ນອນແມ່ນຍ່ອມເກີດມາຈາກຄົນຢູ່ເບື້ອງຫຼັງ. ສະນັ້ນ ຄົນຢູ່ເບື້ອງຫຼັງເປັນສິ່ງທີ່ສຳຄັນທີ່ສຸດ. ຕໍ່ໃຫ້ເຮົາຂຶ້ນໄປດວງຈັນກໍແລ້ວແຕ່, ແຕ່ວ່າກ່ອນເຮົາຈະຂຶ້ນໄປດວງຈັນນັ້ນໄດ້, ເຮົາກໍຕ້ອງມາເລີ່ມສູນ, ເຮົາກໍຕ້ອງມີທີ່ມາທີ່ໄປຂອງຊີວິດທີ່ກຳເນີດເກີດຂຶ້ນມາ. ສະນັ້ນ ເຮົາເຫັນຂ່າວໆ ເຮົາເຫັນຮູບພາບລັກສະນະແບບນີ້ ເຮົາກໍຮູ້ສຶກໄດ້ວ່ານາງ ປາເຢງ ຊາລໍ ຖືວ່າເປັນຄົນດີ ມີນ້ຳໃຈທີ່ແບບວ່າງົດງາມ. ເຈົ້າ ກະສຳລັບແຟນໆ ຫຼືວ່າ FC ແຟນຄລັບຂອງນາງກໍໄດ້ອອກໄປຕ້ອນຮັບເປັນຈຳນວນຫຼວງຫຼາຍ. ແລະ ນອກຈາກນັ້ນ ນາງ ປາເຢງ ຊາລໍ ຖືວ່າເປັນຜູ້ໜຶ່ງທີ່ວ່າມີສ່ວນຮ່ວມໃນການທີ່ສ້າງສັນໃຫ້ສັງຄົມ ເຊັ່ນວ່າ ບໍ່ວ່າຈະເປັນທັງການຊ່ວຍເຫຼືອຜູ້ທີ່ດ້ອຍໂອກາດ, ຊ່ວຍເຫຼືອຜູ້ທີ່ທຸກຍາກນະ, ເປັນຄົນທີ່ແບບວ່າໃຫ້ ພ້ອມທີ່ໃນການປາກເວົ້າໃຫ້ກຳລັງໃຈຜູ້ຄົນທີ່ດ້ອຍກວ່າ ໃນການທີ່ດຳລົງຊີວິດ, ການຮຽນຮູ້ ແລະກະຍັງຫຼາຍໆຢ່າງດ້ວຍກັນ. ສະນັ້ນກໍຖືວ່າເປັນຜູ້ຄົນທີ່ມີເກືອບວ່າຄົບໝົດທຸກຢ່າງ. ເ ຈົ້ານັ້ນແຫຼະທ່ານຜູ້ຊົມ ທີ່ວ່າເອົານຳມາຝາກມາຕ້ອນ. ຂໍຢ້ຳອີກເທື່ອໜຶ່ງ, ສຳລັບແມ່ນໃຜທີ່ວ່າມີພອນສະຫວັນ ກໍຕ້ອງໄດ້ມີພອນສະແຫວງພ້ອມ. ນອກຈາກທີ່ວ່າມີຄວາມງາມແລ້ວ, ຈະຕ້ອງໄດ້ມີຄວາມຮູ້ຄວາມສາມາດປະກອບເຂົ້າໄປນຳ, ຈຶ່ງຈະສາມາດຄວ້າລາງວັນ Miss Universe ນີ້ໄດ້. ສະນັ້ນ, ບໍ່ວ່າເຈົ້າຈະເປັນຄົນຢູ່ທີ່ແຂວງໃດ, ເມືອງໃດ, ບ້ານໃດ, ຢູ່ໃນຂອບເຂດທົ່ວປະເທດລາວນີ້, ເຈົ້າມີໂອກາດເທົ່າທຽມກັນໝົດທຸກຄົນ. ຕ່າງແຕ່ວ່າເຈົ້າຈະເປັນຄົນ, ເຈົ້າຈະເຮັດແນວໃດເພື່ອໃຫ້ເຈົ້າໄດ້ໃສ່ໃຈ, ໄດ້ຊະນະຈິດໃຈຄະນະກຳມະການ. ສະນັ້ນເຈົ້າກໍຕ້ອງໄດ້ຄົ້ນຄວ້າ, ບໍ່ວ່າຈະເປັນທັງເຕັກນິກ, ບໍ່ວ່າຈະເປັນທັງການຕອບ, ບໍ່ວ່າຈະເປັນທັງວິຊາຄວາມຮູ້, ການຕອບຄຳຖາມ ແລະກະນອກຈາກນັ້ນ ຄວາມຈົບຄວາມງາມ, ຄວາມພຽບພ້ອມ, ທຸກສິ່ງທຸກຢ່າງອ້ອມຮັກອ້ອມຮອບເຈົ້າມີແລ້ວບໍ່? ຖ້າຫາກມີແລ້ວ, ເຈົ້າຈະເປັນຄົນໜຶ່ງທີ່ວ່າສາມາດເຂົ້າໄປຮ່ວມແຂ່ງຂັນໃນການປະກວດ Miss Universe ລາວໄດ້. ການປະກວດ Miss Universe ລາວນີ້ບໍ່ທຳມະດາເດ້ຜູ້ຊົມ. ດຽວນີ້ເປັນໃຜທີ່ວ່າໄດ້ລາງວັນຊະນະເລີດ ຫຼືວ່າຮອງຊະນະເລີດ, ຮອງອັນດັບໜຶ່ງ, ອັນດັບສອງ, ອັນດັບສາມ ກໍແລ້ວແຕ່, ລາງວັນດຽວນີ້ບໍ່ແມ່ນເລື່ອງງ່າຍ, ເປັນລາງວັນທີ່ຂ້ອນຂ້າງແບບວ່າ ໂອ້ ຍິ່ງໃຫຍ່ ແລະກະສົມເປັນການປະກວດທີ່ລະດັບຊາດ. ຖືວ່າດຽວນີ້ສະປອນເຊີເພິ່ນກະມີການຕອບຮັບ, ມີການໃຫ້ໃນການທີ່ສະໜັບສະໜູນຢ່າງເຕັມທີ່. ແນ່ນອນ, ຖ້າຫາກເຮົາຢາກເປັນໜຶ່ງໃນນັ້ນ, ລອງມາສະໝັກ ແລະກະປະກວດນຳ Miss Universe ລາວໃນປີຕໍ່ໆໄປໄດ້. ແຕ່ວ່າປີຊິມານີ້ທ່ານຜູ້ຊົມ, Miss Universe ລາວ ກໍຄືນາງ ປາເຢງ ຊາລໍ ກໍຈະໄດ້ໄປປະກວດ Miss Universe ຢູ່ທີ່ປະເທດສະຫະລັດອາເມລິກາ. ສະນັ້ນເຮົາກໍມາເບິ່ງນຳກັນວ່າ ຄວາມໃຝ່ຝັນຂອງນາງ ປາເຢງ ຊາລໍ ນີ້ຈະໄປຮອດເຖິງ, ໄປເຖິງຈຸດໝາຍປາຍຝັນຈັ່ງໃດ. ຈັ່ງໃດເຮົາກໍເປັນກຳລັງໃຈຊ່ວຍເຊຍໃຫ້ລາວໄດ້ໄປສູ່ຄວາມຝັນທີ່ຍິ່ງໃຫຍ່ ແລະກະພ້ອມທີ່ຈະໂຄສະນາໂປຣໂມດປະເທດລາວໃຫ້ຊາວໂລກໄດ້ຮູ້ວ່າປະເທດລາວກໍມີດີເຊັ່ນດຽວກັນນັ້ນແຫຼະທ່ານຜູ້ຊົມ. ອີກເທື່ອໜຶ່ງ, ບໍ່ວ່າເຮົາຈະເປັນຄົນທຸກຄົນຍາກ, ຄົນຮັ່ງຄົນມີ, ຫຼືວ່າເຮົາຈະເປັນຄົນຊົນເຜົ່າໃດກໍແລ້ວແຕ່, ໃນປັດຈຸບັນນີ້ແມ່ນວ່າເພິ່ນໄດ້ມີການເປີດກວ້າງ ຮັບເອົາຜູ້ທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິຫານຈັດການ, ບໍ່ວ່າຈະເປັນການປະກວດ, ບໍ່ວ່າຈະເປັນການເຮັດວຽກເຮັດງານ, ບໍ່ວ່າຈະເປັນທັງບໍລິສັດຫ້າງຮ້ານ, ກໍຄືພາກລັດຖະບານ ເຂົາເຈົ້າກໍມີຄວາມຍິນດີທີ່ຈະຮັບເອົາບຸກຄົນທີ່ມີບຸກຄະລິກພາບ ເປັນຄົນທີ່ມີຄວາມຮູ້ຄວາມສາມາດແບບນີ້ເຂົ້າມາຢູ່ໃນອົງກອນຂອງເຂົາເຈົ້ານັ້ນແຫຼະທ່ານຜູ້ຊົມ. ສະນັ້ນ ຖ້າຫາກວ່າເຮົາໝັ້ນໃຈ ເຮົາເປັນຄົນແບບນັ້ນ, ຢ່າລືມໃຫ້ໂອກາດຕົວເອງ